ກົມຊັບສິນທາງປັນຍາ ກະຊວງອຸດສາຫະກຳ ແລະ ການຄ້າ ໄດ້ມີການຈັດກອງປະຊຸມຄລີນິກຄຸ້ມຄອງຊັບສິນທາງປັນຍາ. ໃນວັນທີ 22 ຫາ 24 ເມສາ ປີ 2026 ກົມຊັບສິນທາງປັນຍາ ກະຊວງອຸດສາຫະກຳ ແລະ ການຄ້າ ຈັດກອງປະຊຸມຄລີນິກຄຸ້ມຄອງຊັບສິນທາງປັນຍາ IP Management Clinic ໃນຫົວຂໍ້ ການນຳໃຊ້ຊັບສິນທາງປັນຍາ ເພື່ອການເຕີບໃຫຍ່ຂອງທຸລະກິດ ແລະ ການກ້າວສູ່ລະດັບສາກົນ ຂຶ້ນທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ໄຊສົມເພັດ ນໍລະສິງ ຫົວໜ້າກົມຊັບສິນທາງປັນຍາ, ມີທ່ານ ກາຍ ເພດແຊັກ ຫົວໜ້າພະແນກຊັບສິນທາງປັນຍາເພື່ອທຸລະກິດ ຂະແໜງຊັບສິນທາງປັນຍາ ແລະ ລະບົບນະວັດຕະກຳ ອົງການຊັບສິນທາງປັນຍາໂລກ, ຊ່ຽວຊານດ້ານຊັບສິນທາງປັນຍາ, ຜູ້ຕາງໜ້າຈາກສຳນັກງານສິດທິບັດຍີ່ປຸ່ນ, ຜູ້ຕາງໜ້າບັນດາທ່ານຫົວໜ້າ, ຮອງຫົວໜ້າຫ້ອງການ, ກົມ, ສະຖາບັນ, ຜູ້ປະກອບການ, ສະຕາດອັບ, MSME ແລະ ພະນັກງານເຂົ້າຮ່ວມ. ໃນພິທີເປີດ, ທ່ານ ໄຊສົມເພັດ ນໍລະສິງ ໄດ້ກ່າວເນັ້ນວ່າ ໃນຍຸກເສດຖະກິດດິຈິຕອນ, ຊັບສິນທາງປັນຍາ IP ບໍ່ແມ່ນພຽງແຕ່ດ້ານກົດໝາຍ, ແຕ່ເປັນອາວຸດທາງທຸລະກິດທີ່ສຳຄັນ ທີ່ຊ່ວຍເສີມສ້າງຂີດຄວາມສາມາດແຂ່ງຂັນ ແລະ ສ້າງມູນຄ່າເພີ່ມໃຫ້ແກ່ທຸລະກິດ. ໂຄງການ IP Clinic ຈຶ່ງຖືກຈັດຂຶ້ນເພື່ອຊ່ວຍໃຫ້ວິສາຫະກິດຂະໜາດນ້ອຍ ແລະ ກາງ ສາມາດນຳໃຊ້ IP ເຂົ້າໃນຍຸດທະສາດທຸລະກິດໄດ້ຢ່າງມີປະສິດທິພາບ. ນອກນັ້ນ, ທ່ານຍັງໄດ້ກ່າວອີກວ່າ ການຈົດທະບຽນຊັບສິນທາງປັນຍາ ບໍ່ຄວນເບິ່ງເຫັນເປັນພຽງຄ່າໃຊ້ຈ່າຍ, ແຕ່ເປັນການລົງທຶນເພື່ອສ້າງຊັບສິນທີ່ບໍ່ມີຕົວຕົນ ທີ່ສາມາດຕໍ່ຍອດເປັນມູນຄ່າທາງເສດຖະກິດ ແລະ ຊ່ວຍໃຫ້ທຸລະກິດຂະຫຍາຍໄປສູ່ຕະຫຼາດສາກົນໄດ້. ຜ່ານການດຳເນີນໂຄງການໃນປີ 2023 ຜ່ານມາ, ທຸລະກິດລາວຫຼາຍແຫ່ງໄດ້ຮັບຄຳປຶກສາແບບຕົວຕໍ່ຕົວໃນການສ້າງ ແລະ ພັດທະນາຍີ່ຫໍ້ ເຊັ່ນ The Penis Vientiane ແລະ Keeps Louder ພ້ອມທັງໄດ້ຮັບແຜນຍຸດທະສາດ IP ສະເພາະຕົວ. ນອກນັ້ນ, ໂຄງການນີ້ຍັງປະສົບຜົນສຳເລັດໃນຫຼາຍປະເທດ, ໂດຍທຸລະກິດທີ່ເຂົ້າຮ່ວມສາມາດນຳ IP ໄປປົກປ້ອງນະວັດຕະກຳ ແລະ ຂະຫຍາຍຕະຫຼາດໄດ້. ພາຍຫຼັງສຳເລັດກອງປະຊຸມ ຈະມີການຄັດເລືອກທຸລະກິດເພື່ອເຂົ້າຮ່ວມໂຄງການໃນໄລຍະ 4 ເດືອນ ເພື່ອຮັບການພັດທະນາຢ່າງຄົບວົງຈອນ, ທັງການໃຫ້ຄຳປຶກສາ, ການຝຶກອົບຮົມ, ການສ້າງເຄືອຂ່າຍ ແລະ ການຈັດທຳແຜນຍຸດທະສາດ IP ສະເພາະສຳລັບແຕ່ລະທຸລະກິດ. ການຈັດກອງປະຊຸມ IP Clinic ໃນຄັ້ງນີ້ ຄາດວ່າຈະເປັນການຍົກລະດັບຄວາມຮູ້ ແລະ ເສີມສ້າງສັກກະຍະພາບໃຫ້ແກ່ວິສາຫະກິດລາວ ໃນການນຳໃຊ້ຊັບສິນທາງປັນຍາ ເພື່ອກ້າວເຂົ້າສູ່ຕະຫຼາດສາກົນຢ່າງຍືນຍົງ.